ໂອ້ໂຫ ນັກຮົບໄວກິງຕົບບຣາຊິລຕົກຮອບ 16 ທີມສຸດທ້າຍເປັນທີ່ຮຽບຮ້ອຍ. ເກມນີ້ນັກຮົບໄວກິງ ນໍເວ ຊະນະບຣາຊິລໄປ 2 ປະຕູຕໍ່ 1 ດ້ວຍຜົນງານອັນພີກຂອງຮາລັນ. ເກມນີ້ເນາະ ຮາລັນກົດໄປສອງປະຕູ, ປະຕູທີໜຶ່ງເນາະ ມົງແບບເໜືອໆເລີຍເນາະ ຂຶ້ນເອົາຊະນະກາບຽວຄູ່ປັບຕະຫຼອດການຂອງເພິ່ນເນາະ ມົງເຂົ້າໄປເຕັມໆເນາະ. ປະຕູທີສອງກໍຄືກົດຊ້າຍແບບຄົມໆເລີຍ ນອກກອບເຂດໂທດ ຍິງແບບໂຄດພີກເລີຍລູກນີ້. ແລ້ວບຣາຊິລເນາະ ມາໄດ້ຈຸດໂທດນາທີສຸດທ້າຍເນາະ ເປັນເນມາ ຈູເນຍ ລົງມາຍິງປະຕູປິດສາກໃຫ້ໂຕເອງກັບທີມຊາດບຣາຊິລ ພ້ອມເປັນບານໂລກຄັ້ງສຸດທ້າຍຂອງເຈົ້າໂຕເນາະ ເຮັດໃຫ້ນໍເວເນາະ ສ້າງປະຫວັດຕິສາດເນາະ ເຂົ້າຮອບແປດທີມສຸດທ້າຍ ເປັນປະຫວັດຕິສາດເປັນຄັ້ງແລກຂອງທີມຊາດ ແລະ ເນມາ ຈູເນຍ ເຖິງກັບກັ້ນນ້ຳຕາບໍ່ໄດ້ເນາະ ລົງສະໜາມກະໄຫ້ເນາະ ຕົກຮອບກະໄຫ້ ເປັນກຳລັງໃຈໃຫ້ເນາະ ກັບບ້ານໂດຍສັນຕິພາບບຣາຊິລ ແລະ ເຊຍນໍເວ ນັກຮົບໄວກິງຕໍ່ໄປ. ບາຍບາຍ.